ຄືລາວເອົາຄວາມເປັນຄວາມຕາຍມາຫຼອກວ່າລາວຫັ້ນເປັນມະເຮັງໃກ້ຊິຕາຍ ແລ້ວກະກຸ່ມໝູ່ລາວຢູ່ໃນສະມາຊິກກະມີການບໍລິຈາກເງິນໃຫ້ລາວ. ແມ່ນແລ້ວ. ໃນຈຳນວນເງິນທີ່ຫຼາຍໆຄົນບໍລິຈາກເຂົ້າມາເນາະ ຈາກທີ່ມີການລາຍງານ. ສະບາຍດີທຸກຄົນ ສະບາຍດີຕອນເຊົ້າ ສະບາຍດີແມ່ບ້ານຕອນເຊົ້າ. ສະບາຍດີອ້າຍອຸ່ນ. ສະບາຍດີ FC ເນາະ ເຮົາມາສະພາກາເຟນຳກັນອີກແລ້ວ. ມື້ນີ້ກະວັນສຸກເນາະພີ່ນ້ອງເນາະ ມື້ນີ້ກະກ່ອນຊິເອົາໄປງານ ເຮົາກະມີເລື່ອງມາເລົ່າພີ່ນ້ອງ ເລື່ອງຜູ້ຍິງຄົນໜຶ່ງມາຈາກມິນິໂຊຕາ. ລາວຊື່ ມາຍ ວູ ແວງ. ເຫດຜົນຫຍັງແມ່ບ້ານ? ສາວແວງນີ້ເນາະ ຫຼືວ່າເຮົາເອີ້ນວ່າສາວຫວ່າງ ສາວຫວ່າງອາຍຸ 55 ປີເນາະ ລາວຕິດຄະດີສໍ້ໂກງລັກຊັບ. ຄະດີສໍ້ໂກງລັກຊັບນັ້ນເປັນແນວໃດເນາະ? ຄະດີສໍ້ໂກງລັກຊັບກໍຄືວ່າລາວຫັ້ນໄດ້ມີການຫຼອກລວງໝູ່ໃນສະມາຊິກຂອງລາວເນາະ ແລ້ວຄືລາວເຂົ້າໃນສາສະໜາຄຣິດ ເຂົາເຈົ້າຮ້ອງຄຣິສຕະຈັກເນາະ. ລາວໄປຫຼອກລວງໃນກຸ່ມສະມາຊິກ ກໍຄືລາວເອົາຄວາມເປັນຄວາມຕາຍມາຫຼອກວ່າລາວຫັ້ນເປັນມະເຮັງໃກ້ຊິຕາຍ ແລ້ວກະກຸ່ມໝູ່ລາວຢູ່ໃນສະມາຊິກກະມີການບໍລິຈາກເງິນໃຫ້ລາວ. ແມ່ນແລ້ວ. ໃນຈຳນວນເງິນທີ່ຫຼາຍໆຄົນບໍລິຈາກເຂົ້າມາເນາະ ຈາກທີ່ມີການລາຍງານຂ່າວອອກມາວ່າລາວໂກງເງິນໃນຈຳນວນ 450,000 ໂດລາ. ຫຼັງຈາກເຂົາເຈົ້າຈັບໄດ້ວ່າລາວຫັ້ນຂີ້ສໍ້ເນາະ ວ່າລາວຫັ້ນສໍ້ໂກງລັກຊັບ ເນື່ອງຈາກວ່າລາວເອົາເງິນຈຳນວນນັ້ນຫັ້ນໄປຫຼິ້ນການພະນັນ ລາວຕິດການພະນັນ. ໂອ້ ລາວຕິດການພະນັນ. ແມ່ນ ລາວຕິດການພະນັນ. ໂອ້ ກໍເລີຍມີແຜນຂຶ້ນມາ. ແມ່ນ ແມ່ນ. ເອົາຄວາມເຈັບຄວາມເປັນມາອ້າງ. ແມ່ນແລ້ວ. ໂອ້ ໄປ ໝູ່ສະມາຊິກກໍເລີຍເຫັນອົກເຫັນໃຈເນາະ. ແມ່ນ ເຂົາເຈົ້າເຫັນອົກເຫັນໃຈໃນຄວາມເປັນຄວາມຕາຍຂອງລາວ. ແມ່ນໆ. ແລ້ວເຂົາເຈົ້າກໍບໍລິຈາກເງິນເຂົ້າໄປໃຫ້ລາວ ແຕ່ວ່າລາວນຳເງິນຈຳນວນນັ້ນຫັ້ນໄປຫຼິ້ນການພະນັນ ລາວຕິດການພະນັນເນາະ ລາວກໍເລີຍຖືກຈັບໃນປີ 2020. ແລ້ວຫຼັງຈາກນັ້ນລາວກໍໄດ້ອັນນ່າ ແມ່ນຖືກກັກຂັງໃນຄຸກແມ່ນບໍ່? ແມ່ນ ລາວຖືກສານຕັດສິນຈຳຄຸກເປັນເວລາ 54 ເດືອນ ກໍຄື 2 ປີກັບ 6 ເດືອນ. ແມ່ນໆ. ຫຼັງຈາກຄະດີສິ້ນສຸດລົງເນາະ ລາວກໍໄດ້ຖືກເນລະເທດອອກຈາກອັນນ່າ ສະຫະລັດ ສະຫະລັດເນາະ ແລະ ລາວກໍເລີຍກາຍເປັນຜູ້ໂຊກດີທີ່ຖືກໄອສ໌ຈັບໂຕສົ່ງກັບປະເທດລາວ. ແຕ່ວ່າລາວຫັ້ນຄິດວ່າທະນາຍຄວາມຂອງລາວຫັ້ນເຮັດຜິດໃຫ້ລາວ ຄືແບບຄ້າຍໆຄືກໍລະນີສາວຢ່າງເນາະ. ແມ່ນໆ. ວ່ານາ ທະນາຍຄວາມບອກໃຫ້ລາວຮັບສາລະພາບ ຖ້າຫາກວ່າເຈົ້າຮັບສາລະພາບຍອມຮັບຜິດ ໂທດໜັກກໍຊິກາຍເປັນເບົາຊັ້ນນາ. ບາດນີ້ລາວກໍເລີຍຍອມຮັບສາລະພາບ ຫຼັງຈາກສາລະພາບແລ້ວ ເຂົາກໍໃຫ້ລາວເຊັນຍິນຍອມເພີກຖອນບັດຂຽວ. ແມ່ນ ເຈົ້າເຊັນ ໄດ້ເຊັນຍິນຍອມ ແລະ ຫຼັງຈາກລາວຖືກຈັບ ຖືກອັນນ່າ ສົ່ງເນລະເທດແລ້ວ ລາວກໍຄິດວ່າທະນາຍຄວາມຫັ້ນເຮັດຜິດໃຫ້ລາວ. ລາວກໍຍັງຢາກສູ້ຕໍ່ ແຕ່ວ່າສູ້ບໍ່ທັນ. ແມ່ນລະ. ຖືກເຈົ້າໜ້າທີ່ໄອສ໌ຈັບຕົວສົ່ງກັບປະເທດລາວກ່ອນເນາະ. ບັດນີ້ເຮົາກໍຈະເວົ້າວ່າ ຄົນອາດຊິຖາມວ່າ ເອົ້າ ບັດທີຄົນລາວເດ້ ຄືບໍ່ເຫັນເອົາຂ່າວມາເລົ່າ? ອັນນີ້ແມ່ນສາວຫວ່າງກັບອັນນ່າ ຄົນລາວເນາະ ກໍລະນີຄືອັນນ່າ ແບບແນວນີ້ມັນມີກໍລະນີທີ່ແຕກຕ່າງກັນ ກໍຄືວ່າເຮົາບໍ່ສາມາດນຳສະເໜີຂ່າວຂອງຄົນລາວເຮົາໄດ້ ເພາະວ່າມັນເປັນຂໍ້ມູນທີ່ບໍ່ຊັດແຈ້ງ ເປັນຂໍ້ມູນທີ່ບໍ່ໄດ້ອອກຂ່າວ ຄືຂອງສາວຫວ່າງນີ້ເນາະ ເປັນຂໍ້ມູນທີ່ວ່າທາງອັນນ່າ ຂ່າວທ້ອງຖິ່ນ ທາງສະຫະລັດອາເມລິກາໄດ້ມີການນຳສະເໜີຂ່າວອອກໄປເນາະ. ແມ່ນໆ. ເພາະສະນັ້ນຂ່າວຂອງລາວມັນກໍເລີຍດັງອອກໄປໃນໂລກອອນລາຍ. ແຕ່ວ່າສຳລັບຄົນລາວເຮົາເນາະ ເຮົາບໍ່ໄດ້ຮັບຂ່າວຢ່າງຈະແຈ້ງ ເພາະວ່າຫຍັງ ເຮົາບໍ່ສາມາດນຳສະເໜີໄດ້ ກໍຄືວ່າຫັ້ນແຫຼະ ຖ້າເຮົາເວົ້າອອກໄປໂດຍທີ່ເຮົາບໍ່ໄດ້ມີຂໍ້ມູນຢ່າງຊັດເຈນ ມັນກໍຈະເປັນຂໍ້ມູນທີ່ແບບວ່າ ໃຫ້ເວົ້າອອກໄປແລ້ວມັນກໍເປັນຂໍ້ມູນທີ່ບິດເບືອນຄວາມຈິງເນາະ. ເຮົາກໍບໍ່ຮູ້ວ່າທີ່ຜ່ານມານັ້ນປະຫວັດຂອງເພິ່ນເປັນຈັ່ງໃດ ເພິ່ນເຮັດຫຍັງມາເນາະ. ເຖິງເຮົາຊິສືບໄປ ເຮົາກໍບໍ່ໄດ້ປະໂຫຍດຫຍັງເນາະ. ແມ່ນແລ້ວ. ຄືຂອງສາວຫວ່າງນີ້ ເພາະວ່າມັນປາກົດເຫັນໃນໂລກອອນລາຍລະ ມັນອອກຂ່າວລະ ເຮົາກໍສາມາດມານຳສະເໜີ ຫຼືວ່າເວົ້າໃຫ້ຟັງໄດ້. ກ່ອນຊິອອກຂ່າວໄດ້ ກໍຄະດີ ແມ່ນຄະດີ ຄະດີໃຫຍ່ ຄະດີໃຫຍ່. ສ່ວນຫຼາຍແມ່ນຄົນທີ່ອອກຂ່າວທ້ອງຖິ່ນຂອງສະຫະລັດອາເມລິກາເນາະ ມັນຈະເປັນຂ່າວໃຫຍ່ຂ່າວດັງ ແລ້ວເຂົາເຈົ້າກໍເອົາມາອອກຂ່າວ. ອັນໃດທີ່ບໍ່ໄດ້ອອກຂ່າວກໍຈະເປັນການຈັບກຸມແບບເລັກໆນ້ອຍໆ ທີ່ແບບວ່າອະດີດທີ່ຜ່ານມາຂອງເພິ່ນແບບວ່າອາດຈະຫຼົງຜິດ. ແມ່ນໆ ຄືກໍລະນີສາວຫວ້າງນີ້ເນາະ ລາວເປັນກໍລະນີທີ່ລາວຕັ້ງໃຈໄປສໍ້ໂກງ. ແມ່ນໆ ຄືຂອງສາວແຍ້ງກໍຄືກັນ. ອັນນັ້ນແມ່ນເຂົາເຈົ້າຈັບກຸມ ແລ້ວກໍມີຂອງກາງ. ແມ່ນນະ. ອັນນັ້ນແມ່ນຂ່າວທີ່ເຮົາສາມາດນຳສະເໜີໄດ້ເນາະ ພີ່ນ້ອງ. ເຮົາກໍເວົ້າໃຫ້ທຸກໆຄົນເຂົ້າໃຈ. ບາງຄົນອາດຈະເວົ້າວ່າ ໂອ້ຍ ຂ່າວບໍ່ຈະແຈ້ງກໍເອົາມາເລົ່າໃຫ້ໝູ່ຟັງເນາະ. ອັນນີ້ແມ່ນເຮົາມາເລົ່າໃຫ້ຟັງວ່າເຫດການທີ່ມັນເກີດຂຶ້ນຢູ່ໃນສະຫະລັດ ສຳລັບພົນລະເມືອງລາວເຮົາວ່າເປັນແນວໃດໃນການ ຊິວ່າແນວໃດ ໃນການຖືກສົ່ງກັບ ຫຼືວ່າການເນລະເທດສົ່ງກັບບ້ານ ມັນມີຄວາມຈິງເນາະ. ບໍ່ວ່າຄົນທີ່ຢູ່ແບບຜິດກົດໝາຍປະເພດໃດກໍຕາມ, ແຕ່ວ່າຕອນນີ້ມັນຍັງມາບໍ່ຮອດແຕ່ລະປະເພດ. ແຕ່ວ່າປະເພດຕອນນີ້ແມ່ນປະເພດທີ່ແບບວ່າເຮົາເຮັດຜິດກົດໝາຍ ແບບວ່າຄືຂອງອັນນ່າ ສາວຫວ້າງກັບສາວແຍ້ງເນາະ. ອັນນີ້ມັນກໍລະນີໃຫຍ່ທີ່ແບບເຂົາເຈົ້າອອກຂ່າວ. ບາງຄົນກໍຢາກຮູ້ວ່າ ໂອ້ ລາວເປັນຕັດສັນຊາດຫຼືຫຍັງ ຫຼືວ່າຖືບັດຂຽວຢູ່. ເຖິງແມ່ນເຈົ້າ ກໍລະນີແບບນີ້ຖືກຕັດສັນຊາດ ເຂົາເຈົ້າກໍເອົາຄືນໄດ້ສັນຊາດ. ເຖິງມີສັນຊາດກໍເອົາຄືນໄດ້. ແມ່ນແລ້ວ ເພາະວ່າເຂົາເຈົ້າເຮັດອັນນ່າ ຜິດກົດໝາຍຂອງບ້ານເພິ່ນ. ຢ່າລືມວ່າສັນຊາດອາເມລິກາເນາະ ລັດຖະບານກາງສາມາດຖອນອອກຈາກເຮົາໄດ້ຕະຫຼອດເວລາ ຖ້າຫາກວ່າເຮົາຜິດກົດໝາຍຮ້າຍແຮງ ເພາະວ່າເຮົາບໍ່ໄດ້ມາເກີດຢູ່ອາເມລິກາ. ແມ່ນໆ ຄັນເກີດຢູ່ອາເມລິການີ້ ເຂົາເຈົ້າຖອນຄືນບໍ່ໄດ້. ແມ່ນ ເຮົາເກີດຢູ່ນີ້ກໍໄປຮັບໂທດຕາມກົດໝາຍ. ແມ່ນ ແຕ່ວ່າເຮົາບໍ່ໄດ້ເປັນຄົນທີ່ເກີດຢູ່ສະຫະລັດອາເມລິກາ ເຮົາພໍພຽງແຕ່ວ່າເຮົາໄປຂໍເປັນສັນຊາດອາເມລິກາເນາະ. ແມ່ນ ຂໍເປັນພົນລະເມືອງອາເມລິກາ ແຕ່ຖ້າຫາກວ່າເຮົາເຮັດຜິດ ເພາະວ່າເຮົາບໍ່ໄດ້ຢູ່ຕາມເງື່ອນໄຂທີ່ກົດໝາຍໄດ້ວາງອອກ ເຮົາເຮັດຜິດກົດໝາຍບ້ານເພິ່ນ ເພິ່ນກໍຖອນຄືນ. ແມ່ນແລ້ວ ຖືກຕ້ອງ. ອັນນີ້ກໍຫຼາຍຄົນທີ່ຢາກຮູ້ ຢາກຮູ້ຈັກນະ ເຮົາກໍ ບາງຄັ້ງເຮົາກໍບໍ່ຮູ້ວ່າເພິ່ນຕັດສັນຊາດຫຼືຫຍັງ. ແມ່ນ ສ່ວນຫຼາຍກໍເຮົາກໍບໍ່ຮູ້ດອກ. ແມ່ນ ເຮົາກໍເວົ້າຕາມທີ່ ເວົ້າເທົ່າທີ່ເຮົາຮູ້. ແມ່ນ ເລິກໆໄປກວ່ານັ້ນ ຖາມວ່າຮູ້ບໍ່? ເຮົາກໍຮູ້ ແຕ່ວ່າມັນເປັນຂໍ້ມູນທີ່ແບບວ່າ ພາສາລາວເຮົາຮ້ອງຂໍ້ມູນດິບ ທີ່ເປັນຂໍ້ມູນທີ່ແບບວ່າບໍ່ໄດ້ຮັບການກັ່ນກອງ. ເປັນຂໍ້ມູນທີ່ແບບວ່ານະ ປາກຕໍ່ປາກເນາະ. ຄັນເຮົາຢາກຮູ້ຂໍ້ມູນທີ່ແທ້ຈິງ ຕ້ອງແມ່ນໂຕເຈົ້າຂອງເພິ່ນເອງມາເລົ່າໃຫ້ເຮົາຟັງ. ແມ່ນໆ ອັນນີ້ເຮົາ ຄືເຮົາວ່າແຫຼະ ເຮົາສາມາດເວົ້າໄດ້ ເພາະວ່າຂ່າວມັນອອກຂ່າວ. ແມ່ນ ມັນອອກຂ່າວສູ່ສັງຄົມໃນໂລກອອນລາຍ ທຸກຄົນກໍໄດ້ຮູ້. ຖ້າຫາກວ່າເນາະ ຜູ້ໃດຢາກຮູ້ຂໍ້ມູນຂອງສາວຫວ້າງນີ້ ແບບວ່າຂໍ້ມູນລາຍລະອຽດ ກໍສາມາດເຂົ້າໄປເບິ່ງໃນເວັບໄຊໄດ້ເນາະ. ແມ່ນ ເຮົາຈະຂຶ້ນລິ້ງໃຫ້ ທຸກຄົນສາມາດກົດເຂົ້າໄປເບິ່ງໄດ້ວ່າລາຍລະອຽດນັ້ນເປັນແນວໃດ. ອັນນີ້ເຮົາພໍພຽງແຕ່ວ່າເຮົາມາເວົ້າໃຫ້ຟັງຄ່າວໆວ່າ ລາວຖືກຈັບກຸມຍ້ອນສາເຫດໃດເນາະພີ່ນ້ອງ. ເພາະວ່າເຮົາຢາກ ສິ່ງທີ່ສຳຄັນກໍຄື ເຮົາຢາກໃຫ້ທຸກໆຄົນໄດ້ຮູ້ວ່າ ການຈັບກຸມ ການເນລະເທດອອກຈາກສະຫະລັດອາເມລິກາຕໍ່ພົນລະເມືອງລາວນີ້ ມັນມີແທ້ ມັນເກີດຂຶ້ນແລ້ວ ແລ້ວກະທາງລັດຖະບານເຮົາ ຕາມກົດໝາຍແລ້ວ ເພິ່ນກະຍັງບໍ່ໄດ້ເປີດຮັບເອົາ, ແຕ່ວ່າກໍລະນີແບບນີ້ແມ່ນກໍລະນີພິເສດ ທີ່ເພິ່ນຈຳເປັນຕ້ອງໄດ້ຮັບເອົາ ເພາະວ່າເປັນກໍລະນີທີ່ແບບວ່າເຈົ້າໜ້າທີ່ໄອສ໌ຈັບສົ່ງ. ຖ້າຫາກວ່າກໍລະນີໃດທີ່ແບບວ່າຄົນລາວເຮົາເນາະ ທີ່ມາໃນນາມອົບພະຍົບ ແລ້ວຢາກກັບບ້ານເນາະ ໂດຍແບບສະໝັກໃຈ ກໍໃຫ້ຕິດຕໍ່ໄປທາງສະຖານທູດ ເພື່ອວ່າສະຖານທູດເພິ່ນຈະໄດ້ພິຈາລະນາແຕ່ລະກໍລະນີໄປເນາະພີ່ນ້ອງ. ເພິ່ນບໍ່ໄດ້ແບບວ່າ ບໍ່ໄດ້ຮັບແບບລວມ, ເພິ່ນຈະເບິ່ງແຕ່ລະກໍລະນີຂອງແຕ່ລະຄົນເນາະ. ເຮົາກະໂທໄປຫາສະຖານທູດ ແຈ້ງຊື່ເພິ່ນ ແລ້ວກະບອກເພິ່ນວ່າຈຸດປະສົງຂອງເຮົາຫັ້ນເພື່ອຫຍັງເນາະ. ແມ່ນ ແມ່ນ ເຮົາໄດ້ເວົ້າໃຫ້ເພິ່ນປາກຕໍ່ປາກ ມັນບໍ່ຄັກ ມັນບໍ່ຄືແບບວ່າ ເຮົາແບບວ່າໂທໄປເວົ້າກັບເພິ່ນເອງໂລດ. ແມ່ນໆ ເຮົາຊິຟັງຄົນອື່ນ ໂອ້ ຜູ້ນັ້ນເວົ້າມາ ຜູ້ນີ້ເວົ້າມາ ມັນກໍບໍ່ຄືເຮົາໄດ້ຍິນກັບຫູ ແມ່ນບໍ່ລະ? ແມ່ນ ມັນຈະກາຍເປັນຂໍ້ມູນບິດເບືອນ ເພາະວ່າແຕ່ລະກໍລະນີ ຂອງແຕ່ລະຄົນນີ້ນະ ມັນບໍ່ຄືກັນ. ຄືສົມມຸດວ່າ ອ້າຍອຸ່ນເຄີຍເຮັດຄະດີແບບວ່າຜິດກົດໝາຍເລັກໆນ້ອຍໆ ເພິ່ນກໍອາດຈະຮັບຟັງ. ບາງຄົນເນາະ ທີ່ເຮັດ ຊິວ່າແນວໃດວະ ກໍລະນີບາງຄົນ ຍົກຕົວຢ່າງວ່າຕໍ່ຕ້ານທາງລັດຖະບານລາວ ພີ່ນ້ອງຢ່າວ່າເພິ່ນບໍ່ຮູ້ເດີ ເພິ່ນກໍຮູ້ຄືກັນເນາະ. ແມ່ນ ເຂົາເຈົ້າກໍມີ ຊິວ່າແນວໃດວະ ກວດກ່ຽວກັບພວກອອນລາຍ ພວກອັນນ່າ ເວລາເຮົາເວົ້າຫຍັງອອກໄປ ເຂົາເຈົ້າກໍມີໜ່ວຍຄັດກອງຂ່າວສານຂອງເພິ່ນຄືກັນເນາະ. ເພາະວ່າຍ້ອນຈັ່ງຊັ້ນ ເຮົາຈຶ່ງຫຼີກລ່ຽງສິ່ງໃດທີ່ແບບວ່າມີຜົນກະທົບຕໍ່ລັດຖະບານເນາະ ເຮົາກໍບໍ່ຢາກ ບໍ່ມີບັນຫາ ບໍ່ຢາກເອີ່ຍເຖິງ. ເພາະວ່າເຮົາບໍ່ຮູ້ວ່າສິ່ງທີ່ເຮົາເອີ່ຍໄປນັ້ນມັນຖືກ ຫຼືມັນບໍ່ຖືກນະ. ແມ່ນ ມັນຈະມີຜົນກະທົບທັງສອງດ້ານ ຖ້າຫາກວ່າຄົນໃດທີ່ບໍ່ໄດ້ເຮັດຜິດກົດໝາຍ ແຕ່ວ່າຢາກກັບບ້ານ ເຮົາກໍຕິດຕໍ່ຫາທາງສະຖານທູດໄດ້ເນາະ. ແມ່ນ ແລ້ວກໍຫຼາຍຄົນຈະໄດ້ຂຽນເຂົ້າມາ ແບບວ່າຜູ້ເຖົ້າຜູ້ແກ່ຢາກກັບບ້ານຈັ່ງຊີ້ນະ. ແມ່ນ ອັນນີ້ກໍຂໍໃຫ້ຕິດຕໍ່ໂທໄປຫາສະຖານທູດຢູ່ ແມ່ນ ວໍຊິງຕັນ ດີຊີ. ແມ່ນແລ້ວ ເພາະວ່າທາງສະຖານທູດເຂົາເຈົ້າກໍໃຫ້ການຮ່ວມມືເດ້ພີ່ນ້ອງ ເຂົາເຈົ້າກໍແນະນຳດີເນາະ ເພາະວ່າ ແມ່ນ ຈາກທີ່ເຮົາເຄີຍໂທໄປເນາະ ເພິ່ນກໍໃຫ້ການແນະນຳເປັນຢ່າງດີ ລະອຽດອີກ. ແມ່ນ ເວົ້າພາສາດຽວກັນເນາະ. ແມ່ນ ເວົ້າພາສາລາວ ໂອ້ຍ ລະອຽດ ນ້ຳສຽງກໍມ່ວນເນາະ. ເພິ່ນໃຫ້ຄຳແນະນຳເປັນຢ່າງດີ ກໍຄືວ່າຫັ້ນແຫຼະ ຖ້າຫາກວ່າຄົນໃດທີ່ກະສຽນອາຍຸແລ້ວຢາກກັບບ້ານ ທີ່ມາໃນນາມອົບພະຍົບ ສາມາດໂທຕິດຕໍ່ທາງສະຖານທູດໄດ້ ເພິ່ນກໍຈະໃຫ້ຄຳແນະນຳເປັນຢ່າງດີ. ແມ່ນໆ ເອົາ ຈັ່ງໃດແມ່ນ ອັນນີ້ເຮົາຊິເຖິງເວລາເຮົາກັບ ຈະໄດ້ໄປເຮັດການແລ້ວເດີບັດນີ້. ແມ່ນເນາະ ກາເຟເຢັນແລ້ວພີ່ນ້ອງ ເວົ້າດົນກາເຟເຢັນເນາະ ໄປການກ່ອນເດີ ຈັກໜ່ອຍໄປຕອກບັດບໍ່ທັນເດ້. ເອົາ ມີຂ່າວດີໆເທື່ອໜ້າ ເຮົາຊິມາເລົ່າສູ່ກັນຟັງເນາະ. ຢ່າລືມກົດໄລກົດແຊເດີພີ່ນ້ອງ ໃຫ້ເປັນກຳລັງໃຈພວກເຮົາສອງຄົນ ກົດ ແລ້ວກໍຄອມເມັນມາ ພີ່ນ້ອງມາລົມກັນຢູ່ທາງ ເນາະ ສະພາກາເຟເດີພີ່ນ້ອງ. ຜູ້ໃດມີຄຳຄິດຄຳເຫັນອັນໃດກໍຄອມເມັນເຂົ້າມາ ເຮົາຈະເປີດພື້ນທີ່ໃຫ້ຫຼາຍໆຄົນເນາະ ໄດ້ສະແດງຄຳຄິດຄຳເຫັນເນາະພີ່ນ້ອງ. ເພາະວ່າຫຼາຍຄົນກໍມີສິດເຫັນຕ່າງເນາະ ຄວາມຄິດຄວາມເຫັນມັນບໍ່ຜິດເນາະ. ຄອມເມັນເຂົ້າມາຫຼາຍໆເດີພີ່ນ້ອງເດີ. ໂອເຄ ເຈີກັນຄລິບໜ້າເນາະ ພີ່ນ້ອງເນາະ.